ເຈົ້າ ສະບາຍດີ ມາພົບກັນອີກເຊັ່ນເຄີຍເນາະ ກັບ MK Studio. ເຊິ່ງໃນຄລິບນີ້ຈະມາຮຽນຮູ້ນຳກັນເນາະ ກ່ຽວກັບການນຳໃຊ້ Google Earth ເນາະ. ມັນມີຜົນປະໂຫຍດຫຼາຍຢ່າງເນາະ ທີ່ເຮົາສາມາດຮັບຮູ້ຂໍ້ມູນຕ່າງໆໄດ້ເນາະ. ເຊິ່ງໃນຄລິບນີ້ ຈະພາບັນດາທ່ານມາຊົມ ແລະ ມາຮຽນຮູ້ເນາະ ບາງເຂດເນາະ ຫຼືວ່າບາງບ້ານໃນເມືອງສານໄຊ. ເຊິ່ງໃນຄລິບນີ້ຈະພາບັນດາທ່ານໄດ້ຮັບຮູ້ຈຸດທີ່ຕັ້ງຂອງແຕ່ລະບ້ານເນາະ ໃນເມືອງສານໄຊ. ເຊິ່ງໃນເມືອງສານໄຊນັ້ນເນາະ ມີທັງໝົດ 39 ບ້ານ, ແຕ່ມື້ນີ້ຈະມາຮູ້ໃນເຂດທົ່ງພຽງມີ 12 ບ້ານເນາະ. ແລະ ກ່ອນອື່ນເຮົາມາເສີດຫາປະເທດລາວກ່ອນ. ເສີດໄປເລີຍ. ຕໍ່ໄປເຮົາຈະມາເສີດຫາແຂວງອັດຕະປືນະ. ທີ່ແຂວງອັດຕະປື ແລະ ທີນີ້ເຮົາຈະມາຮູ້ກ່ຽວກັບເມືອງສານໄຊເນາະ ເປັນຕົ້ນແມ່ນຢູ່ເຂດທົ່ງພຽງເນາະ ມີ 12 ບ້ານເນາະ. ແລະ ດັ່ງນັ້ນເຮົາມາຮັບຊົມກັນເລີຍເນາະ. ກ່ອນອື່ນເຮົາມາເຂົ້າທີ່ເມືອງສານໄຊກ່ອນເນາະ. ເຮົາລອງຊູມເບິ່ງກ່ອນ. ໃນກ່ອນອື່ນເຮົາຈະມາເບິ່ງແຕ່ເສັ້ນທາງແຕ່ເມືອງເກົ່າ ຫຼືວ່າເມືອງໄຊເສດຖາເນາະ ຈະຜ່ານບ້ານແຕ່ລະບ້ານເນາະ. ຕໍ່ໄປເຮົາຈະມາໄປທີ່ບ້ານ ເຮົາຈະເລີ່ມຕົ້ນແຕ່ບ້ານເພຍແກ້ວກ່ອນເນາະ. ໄປຕາມເສັ້ນທາງຂຶ້ນກັບໄຊເສດຖາ ແລະ ຕໍ່ໄປເຮົາມາເຂົ້າທີ່ເມືອງສານໄຊ ປະຕູໂຂງເນາະ ທີ່ເນາະ ປະຕູໂຂງ. ທີນີ້ອາດຈະມາເຂົ້າທີ່ບ້ານທີໜຶ່ງເນາະ ບ້ານເພຍແກ້ວເນາະ ບ້ານເພຍແກ້ວ. ໂຕນີ້ແມ່ນຫ້ວຍນ້ຳປາ ເຮົາຈະມາເບິ່ງບ້ານເພຍແກ້ວ. ບ້ານເພຍແກ້ວ. ຕໍ່ໄປ ຮົາຈະມາເຂົ້າທີ່ບ້ານມີໄຊ ຖືວ່າສອງບ້ານນະກັບບ້ານມີໄຊນະ ບ້ານມີໄຊ. ເຮົາສາມາດຊູມເຂົ້າເບິ່ງໄດ້ນະ. ຈະມີແຍກເນາະ ສອງແຍກ ມີທາງແຍກ. ເບື້ອງຊ້າຍມືແມ່ນບ້ານພູໄຊເນາະ ສາມບ້ານນະ. ຕໍ່ໄປເຮົາຈະມາເຂົ້າທີ່ບ້ານດາກກຽດນະ ບ້ານຕັດແສງ ດາກກຽດ ບ້ານມູນເນາະ. ເຊິ່ງວ່າເສັ້ນທາງນີ້ເຮົາສາມາດໄປວັດສະແຂກເນາະ ທີ່ເມືອງໄຊເສດຖາເນາະ. ບ້ານດາກກຽດ. ໄປຊູມເບິ່ງບ້ານ. ຕໍ່ໄປເຮົາຈະໄປທີ່ຕັດແສງ. ຕໍ່ໄປ ໄປທີ່ບ້ານມູນ. ຖືວ່າທາງແຍກຢູ່ເນາະ ເຮົາລົງໄປທີ່ວັດສະແຂກເນາະ ເຊື່ອມຕໍ່ທີ່ເມືອງໄຊເສດຖາ. ແລ້ວເຮົາຈະໄປທີ່ບ້ານມູນກ່ອນນະ. ເຂດບ້ານມູນ ຊູມເບິ່ງນະ. ແລະ ຕໍ່ໄປເຮົາຈະມາເຂົ້າທີ່ບ້ານສົມບູນ ວັງໄຊ ນີ້ມັນມີຫົກບ້ານເນາະ ຜ່ານໄປເນາະ ຍັງອີກຫົກບ້ານເນາະ. ເຮົາຈະຂ້າມຂົວຫ້ວຍນ້ຳປາເນາະ. ນີ້ຄືບ້ານສົມບູນ. ບ້ານສົມບູນ. ບ້ານສົມບູນນີ້ນະ. ຕໍ່ໄປບ້ານວັງໄຊ ອັນນີ້ເສັ້ນທາງ AB 10 ເນາະ ຂຶ້ນເຂດນ້ຳສຸ ເຂດນ້ຳງ່ອນ ເຂດສັນຫວັງເນາະ. ຖືວ່າຜ່ານໄປແປດບ້ານເນາະ. ຕໍ່ໄປເຮົາຈະໄປທີ່ບ້ານ ຕົວນີ້ຍັງຂຶ້ນກັບສົມບູນ. ຮອດບ້ານດາກຮຽດເນາະ ບ້ານດາກຮຽດ. ມີໂຮງຮຽນປະຖົມຂອງບ້ານ ເຊິ່ງຂ້າພະເຈົ້າກໍເຄີຍຮຽນທີ່ນີ້ນະ ແຕ່ຍັງນ້ອຍເນາະ. ຕໍ່ໄປ ມາເຂົ້າທີ່ບ້ານຕາດກຸ່ມ. ເປັນບ້ານຕາດກຸ່ມເໜືອເນາະ. ເຊິ່ງວ່າປ້າຍຊື່ແມ່ນໄປເຂື່ອນເຊກະໝານ ແລະ ເຊື່ອມຕໍ່ທີ່ບ້ານຫີນດຳດອນແຄນ ແລະ ຕົວນີ້ແມ່ນຕາດກຸ່ມເໜືອເນາະ ແລະ ເຮົາຈະມາເບິ່ງຕາດກຸ່ມໃຕ້ ແລະ ບ້ານໃໝ່ນາກອກນະ. ໂຮງເລື່ອຍເນາະ. ຕາດກຸ່ມໃຕ້ນີ້ນະ. ມັນຈະຕິດກັບເຂື່ອນເຊກະໝານ ກັບເຊກະໝານເນາະນີ້ເນາະ ເຊກະໝານ ຖືວ່າເປັນເຂດທີ່ທຳການຜະລິດ ເປັນຕົ້ນແມ່ນປູກເຂົ້າເນາະ ອຸດົມສົມບູນແທ້ນີ້ນະ ອຸດົມສົມບູນພໍສົມຄວນແທ້ນີ້ນະ. ຕໍ່ໄປເຮົາຈະໄປທີ່ບ້ານໃໝ່ນາກອກ. ທີ່ບ້ານໃໝ່ນາກອກ. ທີ່ຫ້ວຍກອກ. ນີ້ບ້ານໃໝ່ນາກອກນະ ນີ້ໂຮງຮຽນປະຖົມ. ຖືວ່າເຮົາເບິ່ງຜ່ານໄປແມ່ນ 11 ບ້ານນະເນາະ ແລະ ບ້ານສຸດທ້າຍເນາະ ເຮົາຈະໄປທີ່ບ້ານຫີນດຳດອນແຄນເນາະ. ທີ່ບ້ານຫີນດຳດອນແຄນ. ນີ້ບ້ານຕາດກຸ່ມເໜືອ ທາງຊື່ນີ້ເນາະ ເຮົາຈະໄປໜ້າເຂື່ອນເຊກະໝານ ຂ້າມໄປທີ່ຫີນດຳດອນແຄນ. ເຊກະໝານ. ໜ້າເຂື່ອນ. ແລະ ຕໍ່ໄປເຮົາມາຂ້າມ ເຊິ່ງວ່າຢູ່ຂວາມືແມ່ນໄປບ້ານຫີນດຳດອນແຄນ. ໄປກັນເລີຍ ມາເບິ່ງກັນເລີຍ. ບ້ານຫີນດຳດອນແຄນ. ຖືວ່າເຮົາສາມາດເບິ່ງຂໍ້ມູນຕ່າງໆໄດ້ເນາະ ຈາກ Google Earth ເນາະ ເປັນຂໍ້ມູນອ້າງອີງ ເປັນຕົ້ນແມ່ນນັກທ່ອງທ່ຽວທີ່ຈະມາທ່ຽວ ຢາກຮູ້ແຕ່ລະບ້ານເນາະ ເຮົາສາມາດເບິ່ງໃນ Google Earth ນີ້ໄດ້ເນາະ ຈຸດແຕ່ລະຈຸດເນາະ. ຖືວ່າມື້ນີ້ເຮົາມາຮູ້ພຽງແຕ່ 12 ບ້ານເນາະ ໃນເຂດທົ່ງພຽງເນາະ ແລະ ຕໍ່ໄປຈະມາຮູ້ກ່ຽວກັບເຂດນ້ຳສຸ ເຂດນ້ຳງ່ອນ ເຂດຊຳຫຼວງ ແລະ ເຂດວັງຕັດເນາະ. ຕົວນີ້ພຽງແຕ່ 12 ບ້ານ ເຖິງວ່າ ຖືວ່າເຂດ ຫຼືວ່າເມືອງຊານໄຊມີຢູ່ 29 ບ້ານ ແຕ່ວ່າເຮົາພາມາທ່ານຊົມພຽງແຕ່ 12 ບ້ານ ແລະ ຍັງອີກເນາະ. ແລະ ຕໍ່ໄປເຮົາຈະມາຊົມອີກເນາະ ເທື່ອໜຶ່ງເນາະ.